ໃນຕອນເຊົ້າຂອງວັນທີ 14 ກໍລະກົດ 2026 ຄະນະບໍລິຫານງານຊາວໜຸ່ມແຂວງໄດ້ເປີດກອງປະຊຸມຊຸກຍູ້ການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກປະຈຳປີ 2026 ຂຶ້ນ ຢູ່ທີ່ຫ້ອງປະຊຸມຂອງແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຄະນະປະຈຳຊາວໜຸ່ມ, ຄະນະບໍລິຫານງານຊາວໜຸ່ມ, ເລຂາ, ຮອງເລຂາຊາວໜຸ່ມຮາກຖານ, ໜ່ວຍຮາກຖານ, ພະແນກການກົມກອງ ຕະຫຼອດຮອດພະນັກງານວິຊາການຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອາລັນ ໄຊຍະສານ ຮອງປະທານກວດກາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຂຶ້ນຜ່ານຄຳແນະນຳຂັ້ນຕອນການກວດກາການປະເມີນຜົນ ແລະ ການປະກອບເອກະສານສົ່ງຄະນະກວດກາຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການຈັດຕັ້ງຜັນຂະຫຍາຍເນື້ອໃນຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມລາວ ໃຫ້ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດໃຫ້ເປັນຂະບວນການຟົດຟື້ນກວ້າງຂວາງໃນທົ່ວແຂວງ, ຮັບປະກັນທາງດ້ານປະສິດທິພາບໃຫ້ໄດ້ຮັບຜົນດີ, ສາມາດເລືອກໄດ້ບຸກຄົນ ແລະ ການຈັດຕັ້ງຊາວໜຸ່ມທີ່ດີເດັ່ນ. ພ້ອມດຽວກັນນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບຂັ້ນຕອນການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນຢ່າງກົງໄປກົງມາ ເພື່ອຮັບຟັງການອະທິບາຍຊີ້ແຈງຈາກທ່ານປະທານກອງປະຊຸມ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອແນໃສ່ສ້າງຄວາມເປັນເອກະພາບ, ເຮັດໃຫ້ຮາກຖານຊາວໜຸ່ມ ແລະ ໜ່ວຍຊາວໜຸ່ມພາຍໃນແຂວງສາມາດຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກຢ່າງມີຄວາມຖືກຕ້ອງສອດຄ່ອງຕາມຂັ້ນຕອນວິທີການທີ່ໄດ້ກຳນົດໄວ້ ເພື່ອສືບຕໍ່ເຮັດໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງບໍລິຄຳໄຊ ສືບຕໍ່ຮັກສາມູນເຊື້ອແຂວງຊາວໜຸ່ມສີ່ບຸກໄວ້ໃຫ້ໝັ້ນຄົງຕະຫຼອດໄປ.